Sơmai lơ kon Kơmhmu long bơh long su gah lơ. Sơgiจุ gaiเล่าเรื่องรีดของประเพณีกับศาสนา ຫຼື ຄວາມເຊື່ອ. ເຜົ່າກຶມມຸອີ ກໍຖືວ່າເໝືອນເຜົ່ານຳອັນດັບສອງໃນປະເທດລາວ ເຊິ່ງອາປະຊາກອນປະມານ 1.3 ລ້ານຄົນ. ອີງຕາມການສຳຫຼວດພົນລະເມືອງປີ 2015. ກຶມມຸອີແຕ່ລະມ່ອນກໍອາຄວາມເຊື່ອ ຫຼື ສາສະໜາຕ່າງເຍາະ ເຊັ່ນ ກຶມມຸແຖວເມືອງຂວາ ຫຼື ບາງເຂດໃນເມືອງງົບມາກ ແລະ ເຂດນາກົບ ແລະ ເຂດກະບັງ ກໍຈະຖືສາສະໜາພຸດ, ລວງແຂວງອຸດົມໄຊ ຫຼວງພະບາງ ກໍຈະຖືສາສະໜາໂຣຍ, ບາງມ່ອນກໍຖືສາສະໜາຄຣິສຕຽນ. ແຕ່ການເຊື່ອຖືນີ້ກໍບໍ່ເໝືອນບັນຫາ ຈະຖືເໝືອກໍຢ່າ ເຄາະອັນລັກພາສາ ລັກຣີດຂອງປະເພນີກຶມມຸ ແລະ ເໝືອນກົນເລີກໍບໍ່. ທຸກໆສາສະໜາກໍສອນກົນອັນເໝືອນກົນເລີນີ້ແຫຼະ. ດັ່ງມື້ສະກີ້ ຈຸເຄາະຊີ້ແຈງ ສະແດງແນວຕະເກີດກ່ຽວກັບຄວາມເຊື່ອ ຫຼື ສາສະໜາກັບຣີດຂອງປະເພນີ ໂດຍສະເພາະບຸນເກຣີ. ບາງມ່ອນກໍເລົ່າບຸນປົດປີ ບາງມ່ອນກໍເລົ່າບຸນປົດໜຶ່ມ ແລ້ວແຕ່. ບາງມ່ອນນ້ອງເຂົ້າໃຈຜິດແນວກີ້ ລາວສາເດຖືສາສະໜາພຸດແລ້ວ ເດບິຈຳເປັນຕ້ອງແຕ່ງບຸນເກຣີ ເພາະບຸນເກຣີເໝືອເດກົນ ເຊິ່ງເໝືອເດກົນຖືໂຣຍ ເຊິ່ງກໍເໝືອນຄວາມເຊື່ອ ເຊິ່ງຜິດຈາກລຸ້ນຕໍ່ລຸ້ນ ຈາກຍົງເຖົ້າມະເຖົ້າ ສູ່ເຈະກ່ອນ. ຄວາມຈິງແລ້ວບຸນເກຣີ ຫຼື ບຸນປົດໜຶ່ມ ກໍເໝືອນເດກຶມມຸ ຢືມກົນດາລີໂລກ ຫຼືວ່າທົ່ວໂລກ ດາທົ່ວໂລກກີ້ກຶມມຸອີອາປະມານ 3 ລ້ານຄົນ ແລະ ບຸນເກຣີເໝືອນເດກຶມມຸອີໂລຢືມກົນ ບໍ່ເໝືອນເດກົນເຊິ່ງຖືສາສະໜາໂຣຍ ບໍ່ເໝືອນເດກົນຢາຖືສາສະໜາຄຣິສຕຽນ ບໍ່ເໝືອນເດກົນຖືສາສະໜາພຸດແນ່ ເໝືອນເດກຶມມຸອີ. ເໝືອນກຶມມຸແລ້ວ ອາສິດທີ່ຈະຮັກສາຣີດຂອງປະເພນີກີອຸນ. ດອກນີ້ສະກີ້ຈຸອັນເຂົ້າໃຈສາ ເປີເລົ່າຈະຖືສາສະໜາເໝືອນກໍເຄາະດາປິດຣີດອັນມອງ ດາປິດຂອງອັນເຊົາ. ຣີດຂອງປະເພນີກັບສາສະໜາກໍເໝືອນກົນລະແນວ. ຕົວຢ່າງ ກຸງຍາບອຍ ຫຼື ກຸງຜາທອງ ເມືອງງົບມາກ ແຂວງຫຼວງພະບາງອີ ອີຖືສາສະໜາພຸດ ອີອາວັດ ແນ່ ອີນ້ອງແຕ່ງບຸນເກຣີຢືມໜຶ່ມ ແຕ່ງຖືກຕາມຣີດຂອງປະເພນີ ໄນ ຖືກຕາມຣີດຂອງປະເພນີ. ຖືກຕາມຣີດຂອງປະເພນີກີ້ ໝາຍຄວາມວ່າແນວເໝີ? ຖືກຕາມຣີດຂອງປະເພນີກີ້ ໝາຍຄວາມວ່າການແຕ່ງບຸນເກຣີນີ້ ອັນກະຄົບ ອັນກະອາໂຊະ ອາກວາຍ ອາດອນ ອາແມນ ສຳຄັນລະເໝີກະນີ້ ສຳຄັນລະເໝີກະນີ້ ເລັງໃສ່ຈຸດກະນີ້ ກະຈະແຍະກະຢ່າ ແນ່ວ່າອັນກະຖືກຕາມຣີດຂອງປະເພນີ ອັນກະເລື່ອງດາເຣນີ້ນະ ເໝືອນໂຊະ ເໝືອນກວາຍ ເໝືອນກະຢ່າ ອັນສົມຕາມຊື່ເລົ່າບຸນເກຣີ ກະຕ້ອງ ເຊິ່ງເດເກຣີ ໄກໂຊ ໄກມາ ໄກປະກອບດາພິທີ ແລະ ແນວກະບັງ ອາດຈະເໝືອນດົນຕີບໍ ການມ່ວນຊື່ນ ບູດເບຍເນາະ ບັງນີ້ ອັນເໝືອນແນວສຳຮອງ ອັນເໝືອນບຸລິມະສິດ. ເລົ່າຕໍ່ ອີຖືສາສະໜາພຸດ ອີອາວັດ ແນ່ ອີນ້ອງແຕ່ງບຸນເກຣີຢືມໜຶ່ມ ແນ່ ເຊິ່ງອີແຕ່ງຕ່າງບຣຽງ ກຸງອີແຕ່ງເກຣີ ເຣີສະຫຼວດ ອີຈະເຣາະບາດ ອີຈະຕັກບາດ ອັນຄູບາອາຈົວເດ ຫັ້ນນະ. ໝາຍຄວາມວ່າເດ ຣີດຂອງປະເພນີ ອີສາມາດປະສົມກຸດກັບສາສະໜາ ເໝືອນດອກແຈະເນາະ ເໝືອນເຍາະ ແຈະເນາະ ຖືສາສະໜາພຸດ ແນ່ວ່າເນາະ ນ້ອງບຸນບັ້ງໄຟນີ້ ບຸນຊ່ວງເຮືອ ຫຼື ບຸນແນວກະບັງ ນ້ອງກະເສບາດ ຕັກບາດ ໝາຍຄວາມວ່າ ກະເໝືອນປະເພນີເດລາວນຳເພິ່ງກາຍ ແນ່ນອນກາຍປະສົມກຸດກັບສາສະໜາ. ດັ່ງນີ້ແລ້ວ ເດເໝືອນກຶມມຸ ເດກໍສາມາດປະສົມກຸດກັບສາສະໜາເບືອນ ບຸນເກຣີອີກີນະ ອັນເດຈຸແຕ່ງ ຈຸປິດບຸນສາສະໜາພຸດເດ ເດກໍສາມາດແຕ່ງເກຣີ ເຣີສະຫຼວດເຣາະບາດ ເໝືອນດອກກຸງຍາບອຍ ຫຼືວ່າກຸງຜາທອງ ເມືອງງົບມາກ ແຂວງຫຼວງພະບາງ ອີແຕ່ງ. ອັນທີ່ເລົ່ານຳຫັງ 500 ປີ ຫຼື ບັນປີກລາດເຢາະ ກຶມມຸອີກໍຖືໂຣຍໂລດ ລວມທັງແຈະ ແຈະດາປະເທດລາວອີນະ ອີກໍຖືໂຣຍໂລດ ແນ່ ຢອນດາອະດີດ ດາກວງສະຕະວັດທີ 14 ປີ ຄ.ສ. 1359 ເຈົ້າຟ້າງຸ່ມເບືອນເດ ເລື່ອງສາສະໜາພຸດ ກູດດາປະເທດລາວ ຈາກປະເທດຂະເໝນ. ຫຼັງຈາກນີ້ເບືອນໄດ້ເຜີຍແຜ່ສາສະໜາພຸດກູດບາງເຂດ ໂດຍສະເພາະເຂດທີ່ອາອົມນ້ຳ ທີ່ສາມາດກູດເຮືອຢໍຣອດ. ໂດຍສະເພາະຄົນທີ່ຢັດດະແກມອົມ ສ່ວນມາກຈະຖືສາສະໜາພຸດ ເຊັ່ນ ຄົນຢັດເລາະອົມອູ ອົມຄອງ ອົມຄານ. ບັດນີ້ຄົນເຊິ່ງຢັດດະເຂດມົກຢົງໂຮງຍຸ ຫຼື ເປີອົມ ອັນນະ ສະໄໝ ເພາະວ່າສະໄໝຍາມຫັງນີ້ກໍເປີງົວລົດເດ້ ກໍເປີເສັ້ນທາງລອດຫັ້ນນະ ກໍເປີອັນງົວລົດເໝືອນສະໄໝກັນນີ້. ດັ່ງນັ້ນລະ ຄົນທີ່ວ່າຢັດດະມົກຢົງໂຮງຍຸນີ້ ຈຶ່ງເປີໂອກາດທີ່ຈະເບືອນໄດ້ຮັບສາສະໜາຈາກເຈົ້າຟ້າງຸ່ມນີ້ ໝາຍຄວາມວ່າຈານີ້. ອັນເນື່ອງຈາກນີ້ແລ້ວ ຈຸອັນກຳຮູ້ອີ ຈະມອນ ອອຣເຢາະແຕງເກຣີ ດາປິດຣີດອັນມອງ ດາປິດຂອງອັນເຊົາ. ຖ້າຈະເລົ່າສະ ອີຖືສາສະໜາພຸດ ອີບິແຕງເກຣີ ອີຖືສາສະໜາຄຣິສຕຽນ ອີບິແຕງເກຣີ ອີຖືສາສະໜາໂຣຍ ອີຈຶ່ງຈະແຕງ ຕົວຢ່າງວ່າຊິ ແລ້ວເມື່ອຈະແຕງອັນອີເດຊັ້ນນະ ອັນເມື່ອກຳຮູ້ອີ ແລະ ອີເປີຮັກສາຣີດຂອງປະເພນີອີນະ ແລ້ວເມື່ອຈະມາຄົນຮັກສາອີເດ. ດັ່ງນັ້ນ ຊ່ວງກີ ກຳມະສົງກຳລັງແຕງເກຣີ ເປີເລົ່າກຳຮູ້ ຈະລະເມີກໍຢ່າ ກຳຮູ້ອີຈະດະອາເມລິກາ ຕົວຢ່າງວ່າຊິ ຈະເມືອກີນ້ອງກໍແຕງເກຣີເດ້ ນ້ອງຖືສາສະໜາຄຣິສສ່ວນມາກແນວວ່ານ້ອງແຕງເກຣີເດ້ ຖືວ່າກຳເມືອອັນນະ ສິ່ງທີ່ແຕງອັນກຳຮູ້ເດນີ້ປະທັບໃຈ ເປີເລົ່າຈະເວລະເມີ ຈະຈົງໂຮງຍຸ ຈະຢັດດະຕ່າງປະເທດ ຈະເມືອກໍຢ່າ ນ້ອງກໍນ້ອງແຕງເກຣີ ໝາຍຄວາມວ່ານ້ອງຮັກສາຣີດຂອງປະເພນີ. ກຳຮູ້ຢັດດະອາເມລິການີ້ກໍຈະຕ່າງເດ ຈະຕ່າງກຳຮູ້ຢັດດະລາວ ເພາະວ່ານ້ອງຍັງເຕີມ ນ້ອງແຕງເກຣີ ນ້ອງຍັງຕອດຍັງປີ ທັງໆທີ່ເມື່ອກ່ອນໜຶ່ມໃນ ກ່ອນໜຶ່ມຫຼືກ່ອນແຍະ ນ້ອງກໍນ້ອງຍັງກໍກົງກັນຂ້າມກັບຄົນດະປະເທດ ກຳຮູ້ຢັດດະລາວເດ ຄົນໜຶ່ມຈະເມືອກີນະ ຍັງຕອດຍັງປີ ບາງຄົນນີ້ນ້ອງຄາຍ ເລົ່າສະ ນ້ອງເລົ່າເມີ ເປີເຂົ້າໃຈ ອີກເປີເລື່ອງ ອັນໂລດຍົວຍົງຢັນມະ ຫຼືວ່າໂລດຍົວຍົງເຖົ້າມະເຖົ້າເດຫັ້ນນະ ພວກດົນຕີພື້ນເມືອງກຳຮູ້ເດນີ້ກໍຈິຫານຍອມຣອມເນາະ ຂໍອະນຸຍາດເລົ່າຄຳສັບເປີສຸພາບ. ອັນຈາກນີ້ແລ້ວ ອັນອີເມື່ອເຈະເມື່ອກ່ອນ ເປີຮັກສາຣີດຂອງປະເພນີ ເປີຮັກສາດົນຕີພື້ນເມືອງກຳຮູ້ເດອຸ່ນຫັ້ນນະ ກໍຈິບິອາໃນອະນາຄົດຫັ້ນນະ. ລະເມື່ອສະກີ້ຈຸຄຣໍ ຄຣໍອັນອີ ຍ່ອຍເຍາະຮັກສາຣີດຂອງປະເພນີ ອາດຈະເມືອບົດຂັບລຳທຳຮ້ອງ ຈະເມືອແຄນ ເມືອປີ ເມືອຕອດ ເມືອສະຣະກູລບໍ ເມືອເຕີນີ້ຫັ້ນນະ ຈຸຄຣໍອັນອີນີ້ ຍ່ອຍເຍາະຮັກສາຣີດຂອງປະເພນີ ຮັກສາວັດທະນະທຳ ຮັກສາພາສາ ຮັກກົງກາງ ມອນອີເກີຍເຢັດເກີຍມາ ແລະ ທີ່ສຳຄັນແມ່ນຮັກກ່ອນກຳຮູ້ອີ. ສຸດທ້າຍກີ ຂໍອວຍພອນບຶງບໍ່ກ່ອນກຳຮູ້ໂລດ ຈຶມກ່ອນ ອັນອາຍຸໝັ້ນຂວັນຍືນ ປາດຖະໜາແນວກຳເມືອອັນເປີນກະນີ້ ຈະເຫຼືອດາກຸດມຸກ ຕຸງກຸດາກຸດມັດ ເຂື່ອນຕຶງເຂື່ອນ ອັນເໝືອນກຸຣ ຈຸຣຕຸງຈຸຣ ອັນເໝືອນເດຣີ ຂໍອັນໂຊກເລີະ ຕະຫຼອດປີ 2018 ແລະ ຕະຫຼອດຢາ ສະໝາຍເລີະ. ອັນຖືກອົກຖືກໃຈດາລົງ ກຸດກົດ Subscribe ເພື່ອອັນກຳລັງໃຈ ແລະ ຕິດຕາມຜົນງານດາ YouTube ຕໍ່ຢາ.